ແຕ່ກີ້ 15 ແລ້ວ ເພິ່ນຈົ່ງໄວ້ 10 ທັງຫ້ອງຂ້າງອີກສອງເສົາບໍ່? ໂດຍ. ໃຫຍ່ດີເພິ່ນ ປ້າ ມັນຊິບໍ່ເປືອງປູນເພິ່ນບໍ່ນີ້? ບໍ່ຮູ້. ຫຼືວ່າບໍ່ໃຫຍ່ດີ ຫຼືວ່າແນວໃດ ພີ່ນ້ອງ ເບິ່ງຊ່ອຍກັນແດ່ເນາະ. ກໍແລ້ວແຕ່ເພິ່ນດອກ ອັນນີ້ບໍ່ຍາວ ທ່ວງສ່ວນໂຕ ທ່ວງສ່ວນໂຕເຈົ້າຂອງຊື່ເນາະ. ຄືບໍ່ເຄີຍເຫັນເພິ່ນໃຫຍ່ປານນີ້ນະ. ມາ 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 ໃສ່ເບິ່ງ ເບິ່ງ ເບິ່ງ ນ້ອງຍິງເບິ່ງ ນ້ອງກໍຍິງເປັນຄືກັນນະເບິ່ງ ເດີ ສະບາຍດີ ສະບາຍດີ. ໂອ້ຍ ເບົາຊິເຄີຍກິນຫ່ານ. ຂອບໃຈເດີນ້ອງເດີ ຂອບໃຈເດີ. ໂອ້ ຄັກເນາະ ເຈົ້າຄືບໍ່ເຮັດບັ້ງໃຫຍ່ໆແດ່ຫຳ? ເຮັດໂລເລພີ່ນ້ອງເອີຍ. ຫຶ ບໍ່ມີບັ້ງບໍ່? ບໍ່ມີບັ້ງໃຫຍ່ບໍ່? ຕັດແຫຼະໄມ້. ອ່ະ ຂໍອະນຸຍາດພີ່ນ້ອງ ຍ່າງເບິ່ງກ່ອນ ແຕ່ວ່າຕຽມຄຸມໄວ້ເນາະ ຮຽບຮ້ອຍແລ້ວຄຸມນີ້. ບໍ່ເຈັບ. ມາພີ່ນ້ອງເອີຍ ມາຕໍ່ກັບນ້ອງຄອນຕໍ່ເນາະ. ສະບາຍດີນ້ອງຄອນ. ໂອ້ຍ ສະບາຍດີ. ອັນນ່າ ກຳລັງສານແຫຢູ່ບໍ່? ສານສະວິງ. ໂອ້. ເອົາຂຶ້ນໄວ້ໜຶ່ງ. ຢ່າລະ ປ້າມັນນີ້ລະ ເປັນຫຍັງ. ເພິ່ນກຳລັງພາກັນກິນຫຍັງກະແຕັບ ພີ່ນ້ອງເອີຍເນາະ. ມີໃຜແດ່ເຂົ້າມາຫາມື້ນີ້? ບໍ່ມີ. ບໍ່ໄດ້ມີໃຜມາເຂົ້າມາຫາບໍ່? ໂດຍ ເພາະວ່າມື້ນີ້ໄປດົງເຫັນ ໄປຊື້ນ້ຳມາໃຫ້ແມ່ ເພິ່ນນັ້ນແຜ່ບຸນເພື່ອນລະແພັກ. ບຸນຜ້າປ່າບໍ່? ບຸນນັ້ນກອງເຂົ້າ. ໃສ່ອັນຫັນມາໄດ້ດີກວ່ານະ. ແຕ່ວ່າຢາກຮູ້ເລີຍວ່າສານແນວໃດນີ້ ເປັນເນາະ ຊຸມເຈົ້າກໍເນາະ ຊ່າງເຮັດເປັນເນາະ. ໂອ້ ນີ້ຫຳເອົາໃນໝາກກະແຕັບນີ້ໃສ່. ມັນບໍ່ດັງ. ເຈົ້າກໍຢ່າບັງກ້ອງຂ້ອຍກວ່າ ເຈົ້າກະ ພໍເປັນງາມແລ້ວ ເຈົ້າກໍ ຂ້ອຍມາຫາຕະຫຼອດແລ້ວກະ. ເອົາເຈ້ຍ ເອົາກະດາດທິດຊູກໍໄດ້. ທັນໄດ້ຊື້. ຮະ? ເອົາ ທັນໄດ້ຊື້. ມັນດອນຍັງລະ ນ້ອຍດີ ມັນໂປ່ງກະ. ໂອ້ ບໍ່ຖືກ ມັນໄກໂພດ. ໄກໂພດເນາະ. ຄັກເລີຍພີ່ນ້ອງເອີຍ ແຕ່ຍັງນ້ອຍ ມັກຂະໜາດໃນເມືອງປົງ. ມາເຈີມາຫຍັງ ມາຫຍັງ? ບັງປອງ. ບັງປອງ. ໂດຍ ແຕ່ຜູ້ໄທກໍເອີ້ນບັງປຸ້ຍ. ບັງປຸ້ຍ. ຖ້າລາວໃຫ້ຂ້ອຍກໍເປັນຂອງຂ້ອຍແຫຼະ ຮະ ຢູ່ໃນລົດເຮົາ. ແລ້ວບ້ານອ້າຍເດ້ຊະ? ໃນລົດເຈົ້າຫັ້ນແຫຼະ. ບ້ານເຈົ້າ. ບັງປຸ້ງ. ບັງປຸ້ງ. ຍັງແມ່ ຍັງແມ່ ຍິງໃສ່ບໍ່ໄດ້ນີ້ ຍັງແມ່ຫຳ. ຈັກໄດ້ບໍ່ໄດ້ເດ້ ຜູ້ກິນນະຕິ. ເອົາມາ ເບິ່ງນະ ບໍ່ຊິສານ. ພໍແລ້ວ ມາເຖາະ. ມາບັດນີ້ໄປຂຸດດຸມຂຸດຫຍັງຮຽບຮ້ອຍເບິດແລ້ວເນາະ ພີ່ນ້ອງເອີຍ. ນ້ອງຫຍັງຊະນີ້? ສອງເທື່ອເລີຍ. ຄືສູງຍາວເຂົ່າດີແທ້. ຊື່ພອຍ. ຊື່ພອຍ. ພອຍ. ພອຍ. ພອຍປັດເຮືອນ. ພອຍປັດເຮືອນເນາະ. ໂດຍ. ນີ້ແຫຼະ ບໍ່ມີພອຍກໍໃຊ້ມັນກໍໄດ້. ເຮັດຈັ່ງໃດບັດນີ້? ສອນເລີຍ. ຖອດນີ້ມາກ່ອນເນາະ ຈະຕັກລົງໄປ. ດຶງອັນນີ້ ເຊືອກອັນນີ້ໃຫ້ມັນເຄັ່ງ ແລ້ວກໍຕັກໄປທາງນີ້. ຖ້າແບບວ່າເຊືອກເສັ້ນນີ້ມັນຢູ່ລຸ່ມໄມ້ກໍເອົາຂຶ້ນແບບນີ້ ແລ້ວກໍດຶງເຊືອກເສັ້ນນີ້ ໂຕທີ່ມັນຄ້ອງກັບໄມ້ນີ້ນະ ດຶງໃຫ້ມັນເຄັ່ງ ແລ້ວກໍນິ້ວໂປ້ງເນັ້ນລົງ ນີ້ກໍໄດ້ແລ້ວ. ນີ້ຄືຫຼາຍຕອນແທ້. ຮຶບ ມັນກໍສະບາຍຢູ່ນະ. ບໍ່ ເຈົ້າກໍເປັນແລ້ວເນາະ. ຕັກປັບ. ເຈົ້າຈະໄປຮຽນມາໃສ? ເຫັນແມ່ເຮັດກໍເລີຍແບບ ເຮັດລອງເບິ່ງ. ໄດ້ເສີຍເນາະ. ໂດຍ. ໂອ້ ແນ່ນອນເນາະ ຄັນເນາະ. ສະວິງນະພີ່ນ້ອງ ສະວິງທີ່ເພິ່ນໄປຊ້ອນກຸ້ງຫັ້ນນະເນາະ. ໂດຍ. ຊ້ອນກຸ້ງ ຊ້ອນຫອຍ ຊ້ອນປາຊິວຫັ້ນແຫຼະພີ່ນ້ອງເອີຍເນາະ. ສະວິງເນາະ ເບິ່ງຫຍັງ ຄືອັນນັ້ນບໍ່ແມ່ນສະວິງ ກະຕ້ອງບໍ່? ໂດຍ ກະຕ້ອງ ຕອຍໄຂ່ມົດ ຕອຍໄຂ່ມົດແດງຫັ້ນນະ. ໂດຍ. ອັນນີ້ສະວິງຊ້ອນກຸ້ງຊ້ອນປານັ້ນເນາະ. ນີ້ກຳລັງເປັນຈ້ອມມັນແລ້ວ ກໍຊິໃຫຍ່ຂຶ້ນໃຫຍ່ຂຶ້ນ ແລ້ວເຮົາກໍໄປເອົາເຄືອມາໃສ່ປາກມັນນະ. ບໍ່ເຄືອກໍເອົາເຫຼັກກໍໄດ້. ຈ້າ ຈ້າ. ໃຫ້ຜູ້ທີ່ເຮັດ. ຈັກມື້ ຈັກແລ້ວ? ຖ້າຕັ້ງໃຈສານແທ້ໆ ກະສອງສາມມື້ກໍແລ້ວ. ແຕ່ແບບອັນມື້ຢາກສານແດ່ ມື້ຂີ້ຄ້ານແດ່ກະ ມັນກໍຫຼາຍມື້ຢູ່. ແບບມີວຽກຫຼາຍຢ່າງເຮັດແລ້ວກະ ຖ້າຂາຍ ຂາຍເທົ່າໃດນີ້? ຖ້າແບບບໍ່ໄດ້ໃສ່ອັນຂອບກະ 50 ຖ້າໃສ່ຂອບນະ 60. ໂອ້ ບໍ່ໄດ້ຕ່າງກັນຫຼາຍເນາະ. ໂດຍ. ເຮືອນຊານລາວກໍຂຸດຮຽບຮ້ອຍແລ້ວພີ່ນ້ອງ ເຄິ່ງແລ້ວບໍ່? ຍັງ. ຍັງຢູ່ເນາະ. ໂດຍ. ຍັງບໍ່ໄດ້ເຄິ່ງໃສ່ປູນບໍ່? ຍັງ. ຍັງ ມີແຕ່ຂຸດໄວ້ຊື່ບໍ່? ໂດຍ. ພໍ່ແມ່ໄປໃສເບິດ ຄືບໍ່ເຫັນມື້ນີ້? ບໍ່ຮູ້ວ່າແມ່ເພິ່ນໄປໃສ. ມັນຂີ່ລົດໂຕຂຶ້ນໃນຂຶ້ນເຮືອນ. ພາກັນກິນເຂົ້າກິນນ້ຳກັບຫຍັງ? ຕອນທ່ຽງກິນເຂົ້າກັບແກງໜໍ່ໄມ້. ແມ່ນກິນຍາແຊບກໍບໍ່ໂທບອກກັນ. ຍັງຢູ່ບໍ່? ເອີ ຈ້າ ໄດ້ຈ້າ. ເຈົ້າຕັກໃຫ້ຂ້ອຍກິນແລ້ວ ເຈົ້າຊິກິນຫຍັງມື້ແລງ? ຫຼາຍດີນະ. ໄປຫາມາໃສຄືຫຼາຍແທ້? ໄປຫາຢູ່ຫ້ວຍ ແລ້ວກະໄດ້ບໍ່ຫຼາຍ ໜໍ່ໄມ້ອັນສົດນະ ກະເລີຍໃສ່ໜໍ່ໄມ້ຖົງນຳ. ເອີ ບໍ່ປານໃດເດ້ ຄຳໜໍ່ໄມ້ຖົງນີ້ເນາະ. ມັນສົ້ມບໍ່? ບໍ່ໄດ້ສົ້ມ. ແບບບໍ່ໄດ້ເຮັດອັນແບບໜໍ່ໄມ້ສົ້ມເດ້. ເອົາ ພີ່ນ້ອງເອີຍ ມາຢ້ຽມມາຢາມທາງນ້ອງຂວັນເພິ່ນອີກລອບໜຶ່ງ ພີ່ນ້ອງເອີຍເນາະ. ມື້ນີ້ໄປໜອງເຫັນ ໄປແນວໃດນະ? ໄປລົດຈັກໝູ່. ໃສ່ນ້ຳມັນໃຫ້ໝູ່ແລ້ວກໍໄປຊິບໍ່? ໂດຍ. ອໍ ໂອ້ ສານທັງເທ ສະແດງວ່າຈະສານ ຫາຊິສານມື້ນີ້ບໍ່? ສານມື້ວານນີ້ ກໍ່ກົ້ນມັນມື້ວານນີ້ຕອນຄ່ຳໆ ຕອນມືດນະ. ເດີພີ່ນ້ອງເນາະ ເປັນຮູນ້ອຍໆ ພີ່ນ້ອງເອີຍ. ຖ້າໃຫ້ບ່າວຍາວເຮັດນີ້ ບ່າວຍາວລາຍຕາໂລດນີ້ພີ່ນ້ອງ ເປັນສີຂຽວ. ເພາະວ່າເອົາຄັກ ສາຍຕາ ບ່າວຍາວສາຍຕາບໍ່ໄດ້ດີເດ້ພີ່ນ້ອງເນາະ. ຍິ່ງເປັນກາງຄ່ຳກາງຄືນນີ້ແບບວ່າ ຮະ? ບໍ່ ມັນບໍ່ເຖິງຂະໜາດຕ້ອງໃສ່ແວ່ນຫັ້ນນະລະ. ມັນບໍ່ເຖິງຂະໜາດຕ້ອງໃສ່ແວ່ນຫັ້ນນະ ມັນພໍດີ ຖ້າຄ່ຳມານີ້ແບບວ່າ ມັນເປັນແບບວ່າ ສາຍຕາຊິແບບຢາກມົວໆຫັ້ນນະພີ່ນ້ອງເນາະ. ເພາະວ່າເຮົາຢູ່ໃນແສງໂທລະສັບຫຼາຍເດ້ບາງເທື່ອ. ເຮັດຢູ່ບໍ່ຫຳ? ຫຼໍ່ບໍ່? ຫຼໍ່. ເອີ ຫຼໍ່ຕາຍຈັ່ງລະວ່າ ໜວດກໍໜວດລາວອະ. ຫຼໍ່ຢູ່. ຫຼໍ່ຢູ່ບໍ່? ເອົາ ພີ່ນ້ອງເອີຍ ຖືວ່າມາຢ້ຽມມາຢາມນ້ອງເພິ່ນອີກລອບໜຶ່ງເນາະ. ຜູ້ນັ້ນນະ ເປັນໝູ່ບໍ່ ຄືເອື້ອຍນ້ອງ? ເອື້ອຍນ້ອງ ເພິ່ນນະເປັນລູກປ້າ. ເອີ ແຕ່ເກົ່າຄືບໍ່ເຄີຍເຫັນ ມາແຕ່ໃສ? ເພິ່ນຫາກໍມາແຕ່ວຽງ. ມາແຕ່ວ່າວຽງ ຫາຊິມາສອງສາມມື້ນີ້. ຫາກໍມາມື້ວານນີ້. ເອີ ສາວໄທວຽງຕົວນັ້ນເນາະ. ເອີ ຄັກຢູ່ບໍ່ ຢູ່ວຽງກັບຢູ່ພີ້? ມ່ວນຢູ່. ຕົວໃດຄັກກວ່າກັນ? ຫົວ ຖາມຊ່ຳນີ້ຊິກະຫົວບາດນີ້ ບອກມາໄດ້ແມ ໂຕໃດຄັກກວ່າກັນ? ໝາຍຄວາມວ່າໂຕໃດມ່ວນກວ່າກັນ? ໂຕໃດໃຊ້ຊີວິດດີກວ່າກັນຫັ້ນນະ? ແມ່ນເລີຍ ຖືກເສົາເລີຍ. ຢູ່ພຸ້ນຄັກກວ່າເນາະ ເພິ່ນບ້ານເພິ່ນເມືອງໃຫຍ່ກວ່າເນາະ ພີ່ນ້ອງເອີຍ ບໍ່ໄດ້ໄປຫາກົບຫາຂຽດໄດ້ຢູ່ພຸ້ນເນາະ ຢູ່ໃນຮ້ານ ມີແຕ່ຊື້ກິນນະເນາະ ນັບແຕ່ຫົວຊິງໄຄບໍ່ ຊື້ກິນເບິດບໍ່? ຢູ່ໃນເມືອງບໍ່ຄືກັນກັບຢູ່ບ້ານນອກບ້ານນາເດ້ພີ່ນ້ອງເອີຍເນາະ ຢູ່ບ້ານນອກບ້ານນາເຮົານີ້ປູກກິນໄປເນາະ ຢູ່ເຂດໃດວຽງນະ? ຢູ່ທ່າງ່ອນ. ຖາມຊື່ດອກ ບໍ່ຈັກດອກ ໄປເທື່ອດຽວໜຶ່ງ ລະບ່າວກໍໄດ້ເນາະ ນ້ອງຂວັນໄປເທື່ອກໍ ໄປເທື່ອດຽວ ເທື່ອດຽວຄືກັນບໍ່? ໂດຍ ຊິໄປມື້ໃດບັດນີ້? ຍັງບໍ່ຮູ້. ຢ້ານວ່າ ຢ້ານໄປຫາຜູ້ບ່າວຢູ່ໄທວຽງພຸ້ນ. ໄປຫາໃຜເດ້ ຈັກເດ້ ຍັງບໍ່ມີຮອດຜູ້ລົມຢູ່ ບໍ່ ນີ້ ຈັ່ງໃດເຮັດຈັ່ງຄືນັ່ງໃກ້ກັນຢູ່ກີ້ນີ້? ເພິ່ນຢາກສານສະວິງນຳ. ຈັກແລ້ວ ໃຈເຈົ້າເຕັ້ນຕຶບໆໆໆຢູ່ຈັກ ບໍ່? ໜ້າແດງໆນະ. ຮະ? ໜ້າຈົນແດງ ເພິ່ນນັ່ງໃກ້ຊື່ກະ ລາວແອບມັກນ້ອງນິວເລີຍພີ່ນ້ອງເອີຍເນາະ. ເວົ້າໄປ. ເອົາ ບໍ່ແມ່ນບໍ່ຊະ? ນັ້ນແຫຼະ ຂ້ອຍເຫັນເຈົ້າຖາມເນາະມື້ນະ. ຖາມຊື່ໆ ຢາກຮູ້. ບໍ່ແມ່ນດອກ ມັກກໍວ່າມັກລະກວ່າ. ກະບໍ່ໄດ້ມັກ ແບບລາວກໍໂສດເນາະ. ກະຖາມຊື່ໆ ແບບຢາກຮູ້ນະ. ຢາກຮູ້ຊື່ໆເນາະ. ໂດຍ. ໄດ້ຫຍັງມາຂາຍມື້ນີ້? ບໍ່ໄດ້ໄປຫາແນວຂາຍ. ເອົ້າ ຄືວ່າບໍ່ໄດ້ຫາແນວຂາຍ? ປົກກະຕິຫາແນວຂາຍຢູ່. ແມ່ບໍ່ໃຫ້ໄປຜູ້ດຽວ ແບບກາງເວັນຫັ້ນ ແບບຢ້ານ ຄືທີ່ອັນເພິ່ນມາກາງຄືນຫັ້ນ ໄປຜູ້ດຽວ ແບບໄປດົງໄປຄົກຫັ້ນນະ ເພິ່ນບໍ່ໃຫ້ໄປ. ໄປກັບນ້ອງລະ? ຖ້າໄປກັບຜູ້ໃຫຍ່ນະ ເພິ່ນໃຫ້ໄປ ໄປຜູ້ໜຶ່ງສອງຄົນກໍໄດ້ຢູ່ ແຕ່ວ່າແບບເພິ່ນນະບໍ່ໃຫ້ໄປ ໄປເທື່ອເດັກນ້ອຍຕໍ່ເດັກນ້ອຍ ແມ່ນ. ຖ້າໄປກັບຜູ້ໃຫຍ່ຜູ້ເຖົ້າເພິ່ນນະໄດ້. ຖ້າໄປກັບລາວນະ ລາວໃຫ້ໄປເນາະ. ລະມັດລະວັງໄວ້ກໍດີພີ່ນ້ອງເອີຍ ມັນເປັນຫຍັງມາແລ້ວແກ້ບໍ່ໄດ້ເນາະ. ນັບຕັ້ງແຕ່ຈາກມື້ນັ້ນມາ ໃດໆກໍຢ້ານໄດ້ເລີຍເຈົ້າກໍເນາະ. ໂດຍ. ໂອ້ ໂອ້ ເພາະວ່າມັນກໍໜ້າກົວຢູ່ເດ້ພີ່ນ້ອງ ຍຸກນີ້ ສັງຄົມນີ້ ສັງຄົມລາວເຮົານີ້ກໍ ປາດໂທ້ ຄືຂ່າວບາງຫັ້ນກໍຜູ້ຍິງລຸມຕີກັນ ມັນກໍໜ້າກົວຢູ່ຫຍັງກັນເນາະ ຊິວ່າຈັ່ງໃດ. ສະຫຼຸບໄດ້ຈັກເສົາ ນ້ອງຂວັນນັບໃຫ້ບ່າວເບິ່ງກໍເບິ່ງເດີ. ຍັງເລາະເບິ່ງດູ. ອໍ ເສົາໃຫຍ່ທີ່ເພິ່ນ ເພິ່ນຄືເຄິ່ງໃຫຍ່ແທ້ອັນນີ້. 12 ເສົາ. ເອົ້າ ທີ່ຄືວ່າ 15. ແມ່ນວ່າເພິ່ນຊິຈົ່ງໄວ້ກໍ່ອອກຂ້າງໆ. ແຕ່ກີ້ 15 ແລ້ວເພິ່ນຈົ່ງໄວ້ 10 ທັງຫ້ອງຂ້າງໆອີກສອງເສົາບໍ່? ໂດຍ. ໃຫຍ່ດີເພິ່ນ ປ້າ ມັນຊິບໍ່ເປືອງປູນເພິ່ນບໍ່ນີ້? ບໍ່ຮູ້. ເອີ ຫຼືວ່າບໍ່ໃຫຍ່ດີ ຫຼືວ່າແນວໃດພີ່ນ້ອງ ເບິ່ງຊ່ອຍກັນແດ່ເນາະ. ກໍແລ້ວແຕ່ເພິ່ນດອກ ອັນນີ້ບໍ່ຍາວທ່ວງສ່ວນໂຕ ທ່ວງສ່ວນໂຕເຈົ້າຂອງຊື່ເນາະ. ຄືບໍ່ເຄີຍເຫັນເພິ່ນອັນໃຫຍ່ປານນີ້ນະ. ເອົາ ເທົ່ານັ້ນແຫຼະພີ່ນ້ອງເອີຍ ຖືວ່າດີມົກດີໃຈແທນນ້ອງເພິ່ນເນາະ. ເສົາບັກໃຫຍ່ໆ ພີ່ນ້ອງເອີຍເນາະ. ຕອນນີ້ໄດ້ຫາຢູ່ຫາກິນແລ້ວ ບໍ່ໄດ້ໄປຜູ້ດຽວແລ້ວບັດນີ້ເນາະ. ໂດຍ. ແຕ່ກີ້ນີ້ໄປ. ໂດຍ ແຕ່ກີ້ໜູໄປຜູ້ດຽວ. ຜູ້ດຽວກໍໄປ. ໂດຍ. ແລ້ວບໍ່ໄດ້ຢ້ານອີກ? ບໍ່. ບັດ ບໍ່ໄດ້ຄິດຢ້ານຕອນນັ້ນ. ບັດນີ້ນີ້ເດ? ຫຼັງຈາກທີ່ແບບຄົນເຂົ້າມາໃນເຮືອນນ້ອງແລ້ວກະໄປ ບບແມ່ຮູ້ແລ້ວເພິ່ນກໍບໍ່ຢາກໃຫ້ໄປຜູ້ໜຶ່ງຜູ້ດຽວ ແບບໄປສອງສາມຄົນກໍໄດ້ຢູ່ ແຕ່ວ່າເພິ່ນນະບໍ່ຢາກໃຫ້ໄປ ໄປ ເພາະອັນເດັກນ້ອຍຕໍ່ເດັກນ້ອຍເພິ່ນວ່າ. ແຕ່ວ່າໄປກັບຜູ້ໃຫຍ່ນັ້ນໄດ້ຢູ່. ກໍມັນກໍແມ່ນຢູ່ເດ້ພີ່ນ້ອງເນາະ ຫຼັກໆກໍລາວບ່າວກໍບໍ່ຢາກສະໜັບສະໜູນປານໃດ ຖ້າໄປຜູ້ດຽວກໍເນາະພີ່ນ້ອງເອີຍ. ເດັກນ້ອຍກໍຄັນໄປນຳກັນຫຼາຍຄົນກໍບໍ່ເປັນຫຍັງເນາະ ຄືນ້ອຍຊ່ຳນີ້ກໍໄດ້ ແຕ່ວ່າໄປນຳກັນຫຼາຍຄົນແຊວໆນີ້ກໍບໍ່ອັນຕະລາຍປານໃດພີ່ນ້ອງເອີຍເນາະ. ແຕ່ແບບວ່ານ້ອງພັດແບບບໍ່ຄ່ອຍຊິມີໝູ່ໄປຫຼາຍຄົນ ມີນຳສອງສາມຄົນ. ອີກຢ່າງເຂົາກໍແບບ ຖ້າມີກໍມີຫຼາຍຢູ່ ແຕ່ວ່າເພິ່ນກໍເອົາລູກເອົາຜົວໝົດແລ້ວ. ອັນໜ້າຕາຢູ່ຕິເວລາໄປກະ? ບໍ່ ແມ່ນແລ້ວ ໄປໂຊໜ້າງາມໆໃຫ້ເຂົາເບິ່ງຢູ່ເຮີ້ຍ. ໂຕຮູ້ຢູ່ບໍ່ໂຕເປັນຄົນງາມ? ແມ່ເຂີນແລ້ວ ໂອ້ຍ ຍ້ອງໜ້ອຍໜຶ່ງເຂີນແລ້ວພີ່ນ້ອງ ຍ້ອງໜ້ອຍໜຶ່ງກໍເຂີນແລ້ວພີ່ນ້ອງເອີຍເນາະ. ງາມກໍງາມແລ້ວເນາະ. ໝູເຈົ້າມື້ນັ້ນ ຄືອັນແມ່ມັນກໍຢູ່ຫັ້ນບໍ່ດຽວນີ້? ອັນແມ່ເຈົ້າອຸ້ມຫັ້ນນະ? ໂດຍ. ສະຫຼຸບສອງໂຕບໍ່ຢູ່ຫັ້ນນະ? ໂດຍ ຢູ່ສອງໂຕ. ລາວໄປເອົາມາແຕ່ໃສເກາະ? ເພິ່ນໄປຊື້. ແມ່ກໍຊື້ບໍ່? ໂດຍ. ແມ່ມັນເທົ່າໃດນະ ແມ່ມັນນະ? ບໍ່ແມ່ນແມ່ແບບນັ້ນ ໂຕໜຶ່ງຫັ້ນ. ອັນນີ້ ນ້ອຍໆໜຶ່ງ ໂຕໃດໂຕນີ້ນະ? ເພິ່ນຊື້ໂຕ 600,000 ຄືກັນ ຊື້ແຕ່ຍັງນ້ອຍໆແບບນີ້ແຫຼະ ແຕ່ວ່າຊື້ມາກໍໃຫ້ແມ່ໃຫຍ່ລ້ຽງໃຫ້. ວ່າໄງ ມາແຕ່ເຮືອນແມ່ໃຫຍ່ບໍ່? ໂດຍ. ອໍ ເອົາມາເປັນຄູ່ກັນ ຜູ້ຍິງເບິດສອງບໍ່? ຮະ? ແມ່ນ. ເປັນຜູ້ຍິງເບິດສອງບໍ່? ໂດຍ. ບັດນີ້ມັນບໍ່ມີຜູ້ຊາຍແລ້ວ ມັນໃຊ່ລູກບັດນີ້? ບໍ່ໄດ້ລ້ຽງອັນ ເອົາໄວ້ໄດ້ລູກ ແບບລ້ຽງພໍໄດ້ອັນ ມັນໃຫຍ່ພໍອັນ ແລ້ວກໍຂາຍໃຊ່ບໍ່? ຂາຍ ພໍໄດ້ຕື່ມກັນກັບເງິນ. ວ່າໄງ ຫາເງິນເຮັດເຮືອນເຮັດຊານນະພີ່ນ້ອງເອີຍເນາະ. ໂດຍ. ນ້ອງເພິ່ນກໍໄດ້ພີ່ນ້ອງເອີຍ ຫຼັກໆກໍແມ່ນເລື່ອງເຮືອນເລື່ອງຊານເນາະ ຕອນນີ້ເນາະ. ໂດຍ. ຈ້າ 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 ມີແຕ່ໝູລຳປອດພີ່ນ້ອງເອີຍເນາະ ຢູ່ບ້ານນີ້. ເອົາ ເຮັດແຕ່ນັ້ນລະພີ່ນ້ອງ ມີແຕ່ທາງລຳບາກ ຊິໄດ້ອອກເມືອປະກ່ອນ. ໝໍນີ້ ອັນນີ້ກໍຄືຊິເປັນໝ່ອງໜຶ້ງເຂົ້າໜຶ້ງນ້ຳເພິ່ນເນາະ. ໂດຍ. ໝ່ອງໜຶ້ງເຂົ້າໜຶ້ງນ້ຳຢູ່ນີ້ ບັດນີ້ພີ່ນ້ອງເອີຍ. ມັນບໍ່ມີລົມກໍຊິແລ່ນບ່າວບໍ່ຫຳ? ຫຶ? ແລ່ນ. ປານີ້ຫຼາຍບໍ່ຂວັນ? ດຽວນີ້ມັນໃກ້ຢາກໝົດແລ້ວ. ໃກ້ຢາກໝົດແລ້ວ. ໂດຍ ເພາະວ່າເອົາຂຶ້ນກິນຢູ່ຕະຫຼອດ. ບໍ່ແມ່ນພວກນ້ອງເອງ ແຕ່ວ່າຜູ້ເຈົ້າຂອງເພິ່ນຫັ້ນແຫຼະເອົາຂຶ້ນກິນ. ເອົາ ພີ່ນ້ອງ ຈັ່ງວ່າກັນເນາະ. ເບິ່ງ ມາຖາມຜູ້ສາວອັນພອຍກ່ອນໜ້ອຍໜຶ່ງພີ່ນ້ອງເອີຍເນາະ. ສາວພອຍຄົນງາມພີ່ນ້ອງເອີຍເນາະ. ໃຊ້ໄດ້ເງິນມາເທົ່າໃດແລ້ວເຈົ້ານະ? ບໍ່ມີ. ຮະ? ບໍ່ມີ. ບ້າ ໄປຫາເງິນແລ້ວບໍ່ໄດ້ເງິນ. ຊື້ເບິດ. ຊື້ຫຍັງຫັ້ນນະ? ຊື້ຂະໜົມ. ໂອ້ຍ ເວົ້າປານເດັກນ້ອຍ. ເອົາ ນ້ອງຂວັນນ້ອຍກໍໝອງເລີຍບາດນີ້ ມາພໍ້ຜູ້ນີ້ບາດນີ້ພີ່ນ້ອງເອີຍ. ຜູ້ຄົນມັນແຮງນ້ອຍຢູ່ເນາະ ເຈີຄົນໂຄ້ຍນ້ອຍກໍໝອງເລີຍເພິ່ນພີ່ນ້ອງເອີຍ. ພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ຫຶ ເປັນຫຍັງຄືເມື່ອຍແທ້? ອັນນີ້ນ້ອງໃຜຊະ ຜູ້ນີ້ ນ້ອງຜູ້ນີ້ບໍ່? ນ້ອງຂ້ອຍ. ພໍ່ເຊິ່ງຮຶກຄືກັນແຫຼະເນາະ. ສະແດງວ່າພໍ່ເປັນຄົນໂຕໃຫຍ່ແມ່ນບໍ່ນີ້? ແມ່ເປັນຄົນໂຕໃຫຍ່. ໂດຍ. ໃຄຢູ່ຊະເນາະ ພໍ່ກໍບໍ່ໃຫຍ່. ແມ່ໄດ້ເສື້ອສອງໂຕ. ຮະ? ໃຫຍ່ໄດ້ເສື້ອເລີຍ. ອໍ ເຈົ້ານັ້ນໃຫຍ່ໄດ້ເສື້ອຊິບໍ່? ແມ່ນບໍ່? ຂວັນນ້ອຍກໍໝອງເລີຍ. ໂດຍ. ເປັນຄົນໂຕນ້ອຍຄືພໍ່. ພໍ່ກໍນ້ອຍຄືກັນ. ແມ່ ຂ້ອຍຍັງບໍ່ເຫັນຢູ່ພໍ່ເຈົ້ານະ ທີ່ໃດ? ສ່ວນຫຼາຍເພິ່ນຢູ່ເຮືອນ. ເພິ່ນນັ້ນບໍ່ໄດ້ ສ່ວນຫຼາຍເພິ່ນບໍ່ໄດ້ຢູ່ເຮືອນ. ເຫັນແບບໄກໆນະ ລາວບໍ່ຄ່ອຍຢາກສູ້ໜ້າປານໃດ. ລາວໄປການ ແມ່ນບໍ່? ລາວແບບຈັ່ງໃດ ເຫັນລາວເມື່ອວານ ລາວພຸ້ນ ລິບໆໆໄປພຸ້ນ ລາວບໍ່ຢາກສູ້ນັ້ນໃດນະເນາະ. ຫາກເບິ່ງຄົນຕົວນ້ອຍເນາະ ນ້ອຍກວ່າລາວບ່າວອີກເນາະ. ໂດຍ. ຊ່ຳວ່າຄຳຊ່ຳລາວບ່າວນີ້ແມ່ນຕົວຄົນໃຫຍ່ເດ້ນີ້. ໂດຍ. ສູງເທົ່າໃດເຈົ້ານະ? ນີ້ຈະວ່າຄົນໃຫຍ່ສູງຍາວເຂົາດີນີ້ ສູງເທົ່າໃດ? ບ້າ ນ້ຳໜັກເທົ່າໃດ? 45. 45 ຂວັນເດ້? ນີ້ບໍ່ຮູ້. 37. ນ້ອງຂວັນ ເວົ້າ ແທ້ ອໍ ລາວວ່າຜູ້ດຽວເກືອບສ່ຳເຈົ້າເລີຍ. ເຈົ້າວ່າລາວວ່າເທົ່າໃດ? ບໍ່ຮູ້. 39. ຮະ? ບໍ່ແມ່ນ ປະມານ 50 ກວ່າ. ໂອ້ ຈະເບິ່ງໄດ້ບໍ່ລະວ່າ 30 ກວ່າ 50 ກວ່າ. 40 ປາຍນີ້ແຫຼະ. ຍັງບໍ່ຖືກ. 60 ປາຍ. ບໍ່ຖືກ. 30 ກວ່າ. ບໍ່ຖືກ. 70 ພຸ້ນບໍ? ນະ ຜູ້ລາວ ສະແດງວ່າລາວເຄີຍຊັ່ງນ້ຳໜັກຜູ້ຊາຍມາກ່ອນນີ້. ເອົ້າ ຄົນມີປະສົບການເດ້ນີ້ ຄູ່ນີ້. ເອົ້າ ວ່າແທ້ບໍ່ນີ້? 75. ຄືບໍ່ໄດ້ອັນນັ້ນນະ. ຮະ? ອ້າວ ດູກເດ້ ຄົນດູກໃຫຍ່ ຄົນດູກໃຫຍ່ໆ ພີ່ນ້ອງເອີຍເນາະ. ເບິ່ງນາງນ້ອຍ ເອົາ ຈັບກ້ອງໃຫ້ບ່າວແດ່ ບ່າວຊິເອົາເງິນ ເອົາເງິນເອື້ອຍ ເອົ້າ ເນາະ. ເບິ່ງແຂນຕິ. ບໍ່ມີຫຍັງນະ ຝາກ ເອົາແຕ່ເງິນໃຫ້ເອົາບໍ່? ໂດຍ. ຮະ ໂດຍຢູ່ ວ່າບໍ່ເອົາກໍຢ່າລະບ່າວເອີຍ ລະບ່າວກໍບໍ່ມີເງິນ. ເພາະວ່າບໍ່ໄດ້ຊື້ຫຍັງພີ່ນ້ອງເອີຍ. ເອົາ ເຈົ້າໄປຊື້ແນວກິນເດີ ມາປັນກັນກິນເດີ ກັບເຂົ້າເດີ. ໂດຍ. ຊື້ຫຍັງກໍໄດ້ ທີ່ມັນ 50 ພັນຫັ້ນແຫຼະ. ໂດຍ. ບໍ່ໄດ້ຊື້ຫຍັງພີ່ນ້ອງເອີຍເນາະ. ຊ່ວງນີ້ລະບ່າວກໍຊັອດຄືກັນເນາະ. ໄປ ຖ້າມີແຕ່ນັ້ນແຫຼະ ລະບ່າວຊິເມືອປະກ່ອນເດີເນາະ. ມີແຕ່ໄດ້ຊິມາຫຼິ້ນນຳໃໝ່ເນາະ. ອັນນັ້ນເບ້ຍຫຍັງນະຂວັນ? ເບ້ຍໝາກສະເຫວີຍ. ແນວໃດເບ້ຍໝາກສະເຫວີຍ? ເອົາ ບໍ່ຈັກໝາກສະເບີມັນແລ້ວບາດນີ້. ສະເບີ ຄືກັບໝາກນ້ຳຫັ້ນແຫຼະ ທາງໃນ ແຕ່ມັນຫວານໆ. ໝາກສະເບີມາແຕ່ລາວໃຕ້ພຸ້ນເດ້ ມັນມີແຕ່ຢູ່ເຂດລາວໃຕ້ພຸ້ນແຫຼະ. ໝາກສະເບີ ໝາກຂຽວໆນະ ທີ່ມັນ ແຖວດົງເຫັນກໍຍັງມີຂາຍເທີ ເທີ ຄົນໄທກໍວ່າ ພີ່ນ້ອງເອີຍ ບໍ່ໂນ້ຫົວມ່ວນນ້ອງເພິ່ນເດີ ພີ່ນ້ອງເດີ ຢ່າຖືສາຫຼາຍເນາະ ພີ່ນ້ອງເອີຍ. ກໍຄືທາງແມ່ຍາວຊິໄດ້ອອກເມືອປະກ່ອນເນາະ. ໄປ ມີແຕ່ລະວ່າອອກເມືອປະກ່ອນນະຂວັນເດີ ດຽວລະບ່າວຊິມາຫຼິ້ນນຳໃໝ່ ແລະ ທາງນ້ອງພອຍເນາະ. ດຽວຊິມາຫຼິ້ນນຳໃໝ່ເນາະ ມື້ໜ້າມື້ໃນຈັ່ງພໍ້ກັນໃໝ່ ພີ່ນ້ອງເອີຍ. ໄປ ສາມີແຕ່ນັ້ນລະນ້ອງອ້ອ ໄປເດີ ສະບາຍດີລູກ ສະບາຍດີ. ໄປເດີ ສະບາຍດີເດີຫຼານເດີ ສະບາຍດີຂວັນ. ຈ້າ ຈ້າ ໄປເດີຫຳເດີ. ອັນນີ້ຂອງພໍ່ໃຫຍ່ປ້ອງເດ້ນີ້. ໄປໃສລະ? ໄປແລ້ວ. ໄປພີ່ນ້ອງເອີຍ.